ໃນວັນທີ 2 ເມສາ 2025 ຢູ່ທີ່ກຸ່ມບ້ານນ້ຳຮາງ ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີເປີດບັ້ນຝຶກອົບຮົມການເມືອງການທະຫານ ໃຫ້ກຳລັງກອງຫຼອນກຸ່ມບ້ານນ້ຳຮາງ ເມືອງສຳພັນ ແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ທອງຕຶ ເກຍສະບົງ ເຈົ້າເມືອງເມືອງສຳພັນ ແຂວງຜົ້ງສາລີ, ມີສະຫາຍພັນເອກ ບຸນລ້ອມ ອຸດົມສຸກ ຫົວໜ້າກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ຄຳຮັ່ງ ໄຊມຸງຄຸນ ຄະນະກອງເລຂາ ໂຄງການພັດທະນາກຸ່ມບ້ານບໍລິເວນຊາຍແດນ, ຮອງຫົວໜ້າກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ, ມີຄະນະພັກ ຄະນະບັນຊາກອງບັນຊາການທະຫານແຂວງຜົ້ງສາລີ, ກອງບັນຊາການທະຫານເມືອງ, ປ້ອງກັນຄວາມສະຫງົບເມືອງ, ອຳນາດການປົກຄອງບ້ານ ແລະ ກຳລັງກອງຫຼອນທົ່ວກຸ່ມບ້ານນ້ຳຮາງເຂົ້າຮ່ວມ. ສະຫາຍພັນໂທ ອະນຸມາ ທອງລີວົງ ຮອງຫົວໜ້າພະແນກຂົນຂວາຍ ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ, ຊ່ວຍວຽກກອງເລຂາໂຄງການຮ່ວມມືກຸ່ມບ້ານບໍລິເວນຊາຍແດນ ໄດ້ຂຶ້ນຜ່ານແຜນການອົບຮົມຫັດແອບການເມືອງການທະຫານ ໃຫ້ກຳລັງກອງຫຼອນ. ທັງນີ້ກໍເພື່ອຈັດຕັ້ງຜັນຂະຫຍາຍຄຳສັ່ງອົບຮົມຂອງກົມໃຫຍ່ເສນາທິການກອງທັບວາງອອກໃຫ້ສຳເລັດຜົນ ໃນກົມກອງກຳລັງທ້ອງຖິ່ນໃຫ້ຖືກຕ້ອງ, ຄົບຖ້ວນ ແລະ ມີຄຸນນະພາບສູງ ແລະ ຍົກລະດັບຄວາມຮູ້ຄວາມສາມາດໃຫ້ກຳລັງກອງຫຼອນທົ່ວກຸ່ມບ້ານນ້ຳຮາງໃຫ້ມີຄວາມຮັບຮູ້, ມີຄວາມສາມາດດ້ານສິລະປະຍຸດທະວິທີ, ໃຫ້ຄ່ອງແຄ້ວຊຳນິຊຳນານ, ຮັບປະກັນໃນການສູ້ຮົບໃນສະເພາະໜ້າ ແລະ ຍາວນານ, ທັງເປັນການປັບປຸງກໍ່ສ້າງລະບຽບແບບແຜນໃຫ້ກຳລັງກອງຫຼອນແຕ່ລະກອງຮ້ອຍ ເພື່ອຍົກສູງສະຕິລະວັງຕົວຕໍ່ການຈັດຕັ້ງ, ມີລະບຽບວິໄນ. ການຝຶກອົບຮົມຄັ້ງນີ້ມີສາມພາກຄື ພາກການເມືອງການທະຫານ, ພາກສິລະປະຍຸດຍຸດທະວິທີ, ນັກຝຶກອົບຮົມຈຳນວນ 65 ສະຫາຍ ທີ່ມາຈາກຫ້າບ້ານທີ່ຂຶ້ນກັບກຸ່ມບ້ານນ້ຳຮາງ, ກຳນົດເວລາອົບຮົມ 7 ວັນ. ໂດຍປະຕິບັດຕາມແຜນການຂອງກົມກໍ່ສ້າງຮາກຖານການເມືອງ ແລະ ກໍໄດ້ຮັບອະນຸມັດຈາກທາງທ່ານລັດຖະມົນຕີກະຊວງປ້ອງກັນປະເທດ, ເຊິ່ງພວກເຮົາມື້ນີ້ໃນທີມງານລວມທັງກົມກໍ່ສ້າງຮາກຖານ ແລະ ກໍກົມການທະຫານທ້ອງຖິ່ນ ພ້ອມດ້ວຍຄະນະຮັບຜິດຊອບ ສົມທົບກັບກອງບັນຊາການທະຫານແຂວງຜົ້ງສາລີ, ກອງບັນຊາການທະຫານເມືອງສຳພັນ ແລະ ກະຄະນະຄູສອນຈາກບັນດາກົມກອງກຸ່ມບ້ານ ໄດ້ເລີ່ມຕົ້ນເປີດຊຸດອົບຮົມການເມືອງການທະຫານໃຫ້ແກ່ກຳລັງກອງຫຼອນທົ່ວກຸ່ມບ້ານນ້ຳຮາງ. ການຝຶກອົບຮົມຄັ້ງນີ້ ພວກເຮົາຈະໄດ້ນຳເອົາບັນດາບົດພາກການເມືອງ ຕົວທີສອງ ພວກເຮົາຈະໄດ້ເຊື່ອມຊຶມຮັບຮູ້ກ່ຽວກັບດຳລັດ 649 ວ່າດ້ວຍສິດ ໜ້າທີ່ ພາລະບົດບາດຂອງໜ່ວຍງານ ແລະ ໃນນັ້ນພວກເຮົາຍັງຈະໄດ້ຝຶກອົບຮົມດ້ານສິລະປະຍຸດຍຸດທະວິທີ. ດ້ານຍຸດທະວິທີ ພວກເຮົາຈະໄດ້ຝຶກແອບປະສານສຽງແຕກໃນການສູ້ຮົບປ້ອງກັນບ້ານ ຈະຄົບໃນຈຳນວນ 70 ສະຫາຍເນາະ. ຂໍຂອບໃຈ.